ງານປະຈຳເອື້ອຍຄິງພີ່ນ້ອງ. ສະບາຍດີປ້າລຸງແດ່. ສະບາຍດີປ້າລຸງ. ສະບາຍດີປ້າລຸງ. ເອື້ອຍຄິງເກົາຜົມໃຫ້ຄູ່ມື້ພີ່ນ້ອງ. ເບົາມືແດ່ໜ້ອຍໜຶ່ງລະເດ້. ເບົາເລື່ອງເກົາຜົມແຕ່ງໂຕໃຫ້ນ້ອງນີ້ ມອບໃຫ້ເອື້ອຍຄິງເລີຍ. ສອງຈຸກເປຍຕາມເຄີຍ. ໃສ່ປິ່ນໜ້າມາເບິ່ງ ໃຫ້ປິ່ນໜ້າມາໃຫ້ປ້າລຸງເບິ່ງແດ່. ໂອ້ ງາມເດ້ ເອື້ອຍຄິງເກົາຜົມໃຫ້ນ້ອງເປັນດະ. ຢ່າປິ່ນແຮງຫຼາຍຕິ. ໂອ້ຍ ອີ່ຫຍັງອັນນີ້? ຮະ ເຂົາເອີ້ນອີ່ຫຍັງລະ? ບອກປ້າລຸງເບິ່ງ. ຮະ? ມີກະເປົານັກຮຽນ. ໂອ້ ເຈົ້າຊິເຂົ້າໂຮງຮຽນນະບໍ່ນີ້? ປາດ ລູກສາວຊິເຂົ້າໂຮງຮຽນໄດ້ປີນີ້ພີ່ນ້ອງ ນ້ອງດິງດິງ. ເຈົ້າຊິໄປເຂົ້າໂຮງຮຽນນຳເອື້ອຍບໍ່ປີນີ້ຫວາ? ເຈົ້າເຂົ້າ ປ.ໃດລະ? ເຂົາປ່ຽນນາຍຄູເລີຍ. ເຈົ້າຊິເຂົ້າ ປ.ໃດລະ? ປ.1. ປ.1. ອະນຸບານ ອະນຸບານ. ປ.2. ປ.2. ໂທ້ ຈະມັນຊິເກັ່ງແທ້. ເອົາເງີຍໜ້າຂຶ້ນມາເວົ້າກັບແມ່ດີໆເບິ່ງ ແມ່ຊິຖາມລູກນີ້. ອະນຸບານ. ເຈົ້າຊິເຂົ້າໂຮງຮຽນອະນຸບານບໍ່? ເຈົ້າຊິເຂົ້າໂຮງຮຽນນຳເອື້ອຍເນາະປີນີ້ເນາະ. ຊິເອົານ້ອງດິງດິງເຂົ້າໂຮງຮຽນພີ່ນ້ອງປີນີ້. ອັນນີ້ກະເປົາໃຜ? ອັນນີ້ກະເປົາເຈົ້າແມ່ນບໍ່? ແຕ່ກີ້ນາຍຄູເຂົ້າຢູ່ ແຕ່ຈະບໍ່ໃຫ້ເຂົ້າຫວາ? ນ້ອງຍັງນ້ອຍໂພດ ແມ່ວ່າປີບາງຢ່າງນີ້ ຍັງເບິ່ງໂຕເອງບໍ່ທັນໄດ້ ແຕ່ວ່າປີນີ້ຮູ້ສຶກວ່າຊິເກັ່ງແຮງລະ ຮູ້ຄວາມເບິດແລ້ວພີ່ນ້ອງເອີຍ. ກໍເລີຍວ່າຊິເອົາເພິ່ນເຂົ້າໄປພາກອະນຸບານ ໂຮງຮຽນໃນບ້ານເນາະ. ແຕ່ວ່າບໍ່ຮູ້ວ່າມື້ໃດເຂົາເປີດໂຮງຮຽນຢູ່ບ້ານແມ່ນ້ຳຄິງ. ແມ່ເອົາຢາມາໃຫ້. ແຕ່ວ່າໃກ້ແລ້ວແຫຼະ ອັນນັ້ນ ໃກ້ຊິໄດ້ເປີດແລ້ວເນາະ ໃກ້ເຂົາຊິເປີດເທີມແລ້ວ ເພາະວ່າເຫັນເຂົາເອົາເຄື່ອງເອົາຂອງລົງຢູ່ຕະຫຼາດເຕັມຢູ່ ບໍ່ວ່າຊິເປັນເສື້ອນັກຮຽນ ກະເປົານັກຮຽນ ເກີບນັກຮຽນ ປຶ້ມມິກຊໍ. ຂະໜາດແມ່ໄອໄດ້ຍັງເອົາມາຂາຍ. ບັດເອື້ອຍໄດ້ເຂົ້າ ປ.ໃດປີນີ້? ປ.3. ເອື້ອຍ ປ.3 ພີ່ນ້ອງ ນ້ອງອະນຸບານ. ບາງເທື່ອກໍ ບາງເທື່ອກໍຄ້າງ. ໂອ້ຍ ຊິຄ້າງຈັ່ງໃດເຮີ້ຍ ຮຽນເກັ່ງບໍ່ເກັ່ງ ເຖິງໄດ້ໄປເສັງນະ ຮຽນກອກນັກຮຽນເກັ່ງຍັງຊິຄ້າງຫ້ອງຢູ່ ຫ້ວຍ ບໍ່ໄດ້ເດ້. ແລ້ວລະບໍ່? ປິ່ນໜ້າມາດີໆ ໄວໆ ເອື້ອຍເກົາຜົມແລ້ວລະຫັ້ນ. ປິ່ນໜ້າໃຫ້ປ້າລຸງເບິ່ງແດ່ ດິງເອີຍ. ໂອ້ຍ ເພິ່ນຍັງບົນກັບກະເປົານັກຮຽນເພິ່ນຢູ່ ມ່ວນ. ກະເປົານັກຮຽນເກົ່າເອື້ອຍຄິງເດ້ນີ້ ແຕ່ມັນກໍຍັງງາມ. ຕົວນັ້ນເຈົ້າແມ່ໄປຊັກໃຫ້ ເພາະວ່າຊື້ຫວ່າງໃດໆນີ້ ເອົາໄປຊັກ ເພາະວ່າມັນຍັງດີຢູ່ຫັ້ນນະພີ່ນ້ອງ ໄປຊັກເອົາມັນກະນີ້ແຫຼະ. ສີມ່ວງຫັ້ນມັນຂາດ. ແມ່ນ ສີມ່ວງຂາດ. ບາດນີ້ ເຈົ້າເຂົ້າມາແຕ່ໂຮງຮຽນ ອັນນີ້ອີເມລາວກໍຫ້ອຍໄວ້ ເພິ່ນດຶງເບິດແລ້ວເອົາມາຂາຍ. ຊື້ແຕ່ເຄື່ອງນັກຮຽນ ແລ້ວກໍປຶ້ມມິກຊໍໃໝ່. ແລ້ວກໍເອົາກົງດຶກເນາະເດີ. ຊິໄປຫາເຮັດກິນກ່ອນພີ່ນ້ອງ ເຮັດກິນຖ້າອ້າຍດອນ ອ້າຍດອນຍັງໄປຢາມໝ້ອງ. ດຽວມາເບິ່ງກັນວ່າແມ່ນ້ຳຄິງໄດ້ຫຍັງກິນເນາະ. ຫຼືວ່າເດັກນ້ຳຄິງຈັບກ້ອງໃຫ້ແມ່ບໍ່? ມັນອັນນີ້ ມັນໄກໂພດ ຈັກວ່າຊິໄດ້ຍິນຢູ່ບໍ່? ໄດ້ຍິນ ເຈົ້າກໍຮ້ອງລົງມາ. ໃຜຊິຮ້ອງເອົາ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກຄົນເດີ. ຕັ້ງກ້ອງໄກແດ່ເດີພີ່ນ້ອງ ເພາະວ່າຊິຖ່າຍເດັ່ນມາ ໄອ້ກັບກ້ອງບໍ່ແຈ້ງ ບໍ່ແຈ້ງ. ໂອ້ຍ ແຕ່ວ່າຊິມາເກົາດັງບອດໆຢູ່. ເຂົ້າຂົ້ວເຮັດກິນຄືເກົ່າພີ່ນ້ອງ. ມື້ນີ້ແມ່ນ້ຳຄິງໄດ້ເມນູ ໄປເອົາອັນນັ້ນ ໄປເອົາຈານແມ່ໄວ້ໜຶ່ງໄປ. ນັ່ງດີໆເດີ ນັ່ງງາມໆເດີ. ດຽວປ້າລຸງຊິເຫັນຫຼານ. ປ້າລຸງຊິເຫັນຫຼານ. ປົ່ນກົບພີ່ນ້ອງ ໄດ້ກົບມາ ປົ່ນກົບຖ້າອ້າຍດອນ ອ້າຍດອນຍັງໄປຢາມໝ້ອງນ້ຳແກງຢູ່ພີ່ນ້ອງ. ເອົາຈານມານະ ມັນແຕກນີ້ ແມ່ຊິເອົາມາໃສ່ປົ່ນ ເອົາຈານເຫຼັກ ຈານດິນບໍ່ ຈານຢາງ. ພາກິນກັບໝາກເຂືອ ບໍ່ເຫັນ ແມ່ເວົ້າຢູ່. ໝາກກະຖິນພີ່ນ້ອງ ແລ້ວກໍຜັກບັກໄຊ ຜັກກະໂດນ. ເສຍດາຍບໍ່ມີຕົ້ມໜໍ່ໄມ້ເນາະ. ບັດຍາມໄດ້ກິນປົ່ນກົບ ເພາະວ່າບໍ່ມີຕົ້ມໜໍ່ໄມ້ພີ່ນ້ອງ. ໂອ້ຍ ຈານກົມໆ ຈານເດັກນັ້ນນະລູກ ພຸ້ນ ລູກບໍ່ຈັກຢູ່ລະ. ໃຫຍ່ແລ້ວລູກຍັງບໍ່ຈັກຈານເດັກ ຈານຢາງ ຈານດິນ ຈານໂຕມັນງາມໆ ຫັ້ນນະລູກ. ນີ້ລະ ນີ້ລະ ເຂົາເອີ້ນຈານອັນນີ້ ຈານແກ້ວ ຈານດິນເຂົາເອີ້ນ ຈານແກ້ວ ຫຼືວ່າເຮົາເວົ້າຜິດເອງບໍ່? ຈານແກ້ວ ຄົກກະຊິແຕກເນາະ ຄົກກະຊິແຕກເນາະ. ຢາກຕຳບາດ ຊອຍໃບຂີງພີ່ນ້ອງ ອາ ຢູ່ດີໆນະເຮີ້ຍ. ໂອ້ຍ ຊອຍມືເຂົາບໍ່? ໃບຂີງໃສ່ປົ່ນກົບມັນຈັ່ງແຊບ. ໃຜລະເຮັດ? ຮະ? ບໍ່ຈັກ ຈະຊອຍມືຂ້ອຍບໍ່? ເຈົ້າບໍ່ເຮັດ? ຮະ? ບໍ່ ອີ່ແມ່ຊອຍມືຂ້ອຍ ຂ້ອຍຊື້ຂີ້ ປົ່ນກົບຖ້າອ້າຍດອນ ເພິ່ນຍັງໄປຢາມເມົາພີ່ນ້ອງ ຈັກວ່າຊິໄດ້ຫຼືບໍ່ແຫຼະ. ຈະມີໄປຊິຖ້າປາ ປີ້ງ ປີ້ງປານຳເພິ່ນເນາະ ຈັກໄດ້ບໍ່ໄດ້ ກໍເລີຍວ່າຕົ້ມອັນນີ້ ບໍ່ຕຳ ບໍ່ຕຳ ແມ່ຊິເຮັດເອງດອກ ມັນຊິໂຄ້ງເຂົ້າຕາລູກ ຄັນບໍ່ບົດແມ່ກໍໄດ້ ໄປພານ້ອງໄປຫຼິ້ນກໍໄດ້ໄປ. ເບິ່ງກະນັ່ງດີໆ ເບິ່ງກະນັ່ງ ຢ່າຂີ້ດື້ ດີດື້. ຜູ້ໃດຂີ້ດື້ຮ້າຍຜູ້ນັ້ນ. ໂອ້ຍ ເຈົ້າຂີ້ດື້ບໍ່ດິງດິງ? ເຈົ້າຂີ້ດື້ບໍ່ດິງດິງ? ໂອ້ຍ ໂອ້ຍ ໂດຍ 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 ໂດຍ. ໄດ້ກົບສາມສີ່ໂຕນີ້ແຫຼະພີ່ນ້ອງ ກໍເລີຍວ່າຊິປົ່ນເຊົ້າເນາະ ກິນກັບບັກເຂືອນະ. ສາມໂຕ ສີ່ໂຕ. ແຕ່ວ່າຄຸ້ມບໍ່ 20,000. ໂອ້ຍ ນີ້ບໍ່ ຢາກນັ່ງໃກ້ແມ່ນີ້ ຢາກກິດຢາກແງບນີ້ບໍ່ ຂ້ອຍຊິເຮັດຈັ່ງຊັ້ນ ບໍ່ເຮັດລູກ. ໄປ ໄປ ໄປຫາກິນປີ້ງຕັບ ໄປກັນ ຫິວເຂົ້າໄປ. ຊິມາເຮັດນິໄສຍຸບໆຍິບໆຢູ່ນີ້ ມັນບໍ່ງາມ. ເບິ່ງເດີ ອີ່ແມ່ເຮັດກິນເດີ ວັນນີ້ເດີ. ຕຳໃສ່ກະປິເດີ ຊິປຸງເຂົ້າຕາ. ເຕັ້ນຕາມສຽງຄົກບໍ່? ໂອ້ຍ ຕອນຂ້ອຍຢູ່ບ້ານນາງຫຼາ ຕຳຈຸກ ຕຳອາຫານ ຕຳບັກຫຸ່ງໃສ່ໝູຢໍ ຂ້ອຍຍົວະເກືອບລົ້ມ. ລາວຍົວະ ລາວຍົວະ ລາວຮ້ອງເພງເປັນລຳວົງເລີຍ. ເກືອບລົ້ມ ເກືອບໄດ້ຖ່າຍຄລິບນຳ ເສຍຈະມາເບິ່ງຄລິບໂລດ. ແມ່ນເດີ. ຂ້ອຍກົດໄປແລ້ວ ຂ້ອຍກົດໄປແລ້ວ ຢາກກິນອີ່ຫຍັງ ຈະເບິ່ງແລ້ວບໍ່? ເບິ່ງແລ້ວ ເບິ່ງໃນຄລິບບໍ່? ໃສ່ໃບຂີງເລີຍ ໃສ່ໃບຂີງເອົາພີ່ນ້ອງຈ້າ. ຮະ ໃສ່ຂ້ອຍ ເອົາອັນນີ້ ເອົາບັກນາວໃຫ້ແມ່ນະໄປ ບັກນາວໃຫ້ແມ່ໝາກໜຶ່ງໄປ. ນີ້ເດ້ ເອົາ. ໂຄດຕົວນ້ອຍເລີຍ. ເວົ້າປະຊົດນຳບໍ່ດີໆ ຄິງ ເອົາຕົວນ້ອຍຫຼືຕົວໃຫຍ່? ຕົວນ້ອຍ. ເຫັນໃຈບໍ່? ແມ່ອ້ວນບໍ່ອ້ວນ ຈະໄດ້ຈະຊິວ່າແມ່ຕົວນ້ອຍ. ໂອ້ຍ ເອົາມາຫຼາຍໝາກແທ້ ແມ່ໃສ່ປົ່ນຊື່ໆ ໝາກດຽວ. ດຽວຂ້ອຍຊິປາດບັກນາວເດີ. ເອົາພຽງດຽວກໍພໍລະລູກ ບໍ່ແມ່ນແມ່ຊິໄດ້ໃສ່ຫຼາຍ. ໂອເຄ ໃສ່ໜ້ອຍດຽວ ເອົາໜ້ອຍໆ ໜ້ອຍໆ ຕຳມັນມົນໆກ່ອນພີ່ນ້ອງ. ບໍ່ໄດ້ໄປໃສພີ່ນ້ອງເອີຍ ຝົນຕົກດິນ ເປັນອາທິດລະ ດິນເດີຍຢູ່ ບໍ່ໄດ້ອອກໄປອອກມາທາງໃດ. ພໍແລ້ວວະ? ໂອ້ຍ ພໍແລ້ວ ພໍແລ້ວ ມາ ມາ ມາ. ພໍ ໂອເຄ ໂອເຄ ພໍ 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 ມັນຊິສົມໂພດນະ. ເປືອກມັນ ມັນບໍ່ແມ່ນຕຳບັກຫຸ່ງ. ຕຳບັກຫຸ່ງມັນກໍຕ້ອງໃສ່ ສ່ວນຕຳກົບມັນກໍບໍ່ໃສ່. ຍາມນີ້ປົ່ນກົບມັນຕ້ອງກິນກັບຕົ້ມໜໍ່ໄມ້ ຫຼືວ່າຜັກແວ່ນພີ່ນ້ອງ ມັນຈັ່ງແຊບ. ໂອ້ຍ ຜັກແວ່ນຂ້ອຍເຄີຍກິນແຕ່ແຊບໆ ຂ້ອຍນຶກວ່າມັນບໍ່ແຊບ. ແຊບເອົາເວີຍ ຜັກແວ່ນ ອາຫານພື້ນບ້ານເລີຍນະ ຜັກແວ່ນ ຜັກແວ່ນ. ອໍ ແວ່ນເປັນຜັກບໍ່? ກິນໄດ້ບໍ່? ແວ່ນເປັນຜັກ. ລູກໄປເກັບອັນນີ້ໃຫ້ແມ່ນີ້ ເອົາ ໄປ ມາພີ້. ເກັບຫຍັງ? ເກັບສາກເກັບຄົກ ໄປໄວ້. ໄປຫາເກັບຖ້ວຍເກັບບ່ວງໃຫ້ຂ້ອຍພຸ້ນ. ມັນໄດ້ເກັບແລ້ວ ຈານ ແລ້ວ ແລ້ວ. ມີຫຍັງເຮັດອັນນັ້ນ ເຮັດໄວ້ຊື່ໆ ບໍ່ທັນກິນດອກ ຖ້າໄອ້ດອນມາພີ່ນ້ອງ. ເພິ່ນໄປຢາມໝໍແຕ່ເຊົ້າພຸ້ນເດ້ ນານມາກ. ເຮັດ ປາຕີນບໍ່ຈັກ. ເຮັດຫຍັງ? ໂອ້ຍ ຊິມີຫຍັງເຮີ້ຍ ປົ່ນກົບຊື່ໆ ມີຫຍັງຍາກ ບໍ່ໄດ້ມີຫຍັງຍາກເລີຍ. ນີ້ວ່າ ຕຳ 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 ໃສ່ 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 ໃສ່ບໍ່? ນີ້ ເກືອບ ເກືອບແຕກ. ແຊບ ອາຫານເຊົ້າ ແຊບ ກໍຂ້ອຍຢາກອັນຂຸດໄປ. ແລ້ວໆ ພີ່ນ້ອງ ປົ່ນກົບ ແລ້ວກໍຜັກຂ້າງໆເນາະ ເອົາໄວ້ຖ້າໄອ້ດອນ ພ້ອມກັນ. ມາແລ້ວ ມາແລ້ວ ສວຍເຮີ້ຍ ໄດ້ປາຫຼາຍຫວາ. ໂອ້ຍ ຈະເປັນໝາກເວີຍ. ມາເບິ່ງປາກັນ ເປັນຈັ່ງໃດ? ໂອ້ ກະປູນີ້ພຽບເນາະ ກະປູເນາະ ຈະແມ່ນຫຼາຍ. ອີຫຼ້າຍ່າງໄປເອົາຊາມນັ້ນໄປ ໄປ ຊາມເດັກໄປ ຢູ່ຂີ້ໄຜ່ຫັ້ນແຫຼະ ໄປໄວໆ. ເອົາປາໃສ່ ເອົາຍໍອອກຕິອັນນະ. ເອົ້າ ບໍ່ ເຈົ້າ ເຈົ້າ ຍໍເອົາແຮ່ອອກຕິເຮີ້ຍ. ເອີ ໝໍ້ ເຈົ້າບໍ່ທັນໄດ້ ໂອ້ ເຈົ້າບໍ່ທັນໄດ້ປົດບໍ່? ປົດແລ້ວ ມາປາມັນອັນນີ້ ປົດອອກຕິ. ພີ່ນ້ອງ ມີແຕ່ປາຂາວເນາະ ບໍ່ມີປາດຸກກັບປາອັນນີ້ ບໍ່ມີປາດຸກກັບປາກົດເນາະ ມີແຕ່ປາຂາວ ແລ້ວກະກະປູ. ໂອ້ ນີ້ເດ້ປາດຸກໂຕໜຶ່ງ. ອຸ້ຍ ຖືກຕາເຈົ້າບໍ່ລູກ? ໂອ້ ກະປູ ເກັບກະປູໄວ້ ເກັບກະປູໄວ້ເດີ ຈັກໜ່ອຍຖ້າເອື້ອຍເອົາຊາມມາກ່ອນ. ນີ້ພີ່ນ້ອງ ລວມແລ້ວໄດ້ສ່ຳນີ້ ປາຂາວ ປາຂາວ ປາດຸກ ແລ້ວກະປານາ ປາ ໂອ້ຍ ປາອັນນີ້ກະມີ ປາຕອງນ້ອຍ. ອັນນີ້ແມ່ນ້ຳຄິງຂົ້ວໃສ່ຂີ້ຮຽບຮ້ອຍ ແຊ່ຕູ້ໄວ້. ສ່ວນນີ້ເປັນກະປູ ໂອ້ ກະປູຫຼາຍຄັກ ແລ້ວຈະເຮັດປູນາດອງ ໄວ້ໃສ່ຕຳບັກຫຸ່ງພີ່ນ້ອງ. ອັນນີ້ເປັນປາເຂັງ ປຶບ ນີ້ ຕາຍບໍ່ ຂັງໄວ້ເດີ ຂັງໃສ່ກັບກົບຕາຍບໍ່ຈັກ. ແຕ່ວ່າໂຈນິນຈະເລືອກປີ້ງໃຫ້ລູກສາວກິນເຊົ້າພີ່ນ້ອງ. ປີ້ງໃຫ້ລູກກ່ອນ ປາດຸກ ເອົາປາທີ່ບໍ່ມີກ້າງ ປານີ້ໄວ້ປີ້ງແລງ. ຝົນຕົກອີກແລ້ວພີ່ນ້ອງ ກິນເຂົ້າຢູ່ທີ່ໄທພຸ້ນ. ອ່ະ ບໍ່ລູກ. ປາງັບເສຍມັນ. ຮ້ອນແລ້ວ ມັນຮ້ອນຈົນຕົວນີ້ກໍບໍ່ຈຳເປັນ ເອົາໄປກ່ອນ. ຄືປາຕົວນີ້ງັບເສຍອີ່ຫຼີ. ໂອເຄ. ໄດ້ບໍ່ລະ? ຂ້ອຍກິນກະອັນນັ້ນນະ. ຢາກຈະອີ່ມເລີຍ. ມັນລອງຂັບໄປກິນ. ຄືຍັງເຫຼືອປາຕົວໜຶ່ງ. ອີຫຼ້າຈະໄປໃສ ບອກປ້າລຸງແດ່. ໄປເພ ອີຫຼ້າຊິໄປເພນບໍ່ນີ້? ປ້າ ໄປເພນເດີ ມື້ນີ້ໄປເພນ. ອ່ະ ເອົາຕິບເຂົ້າກັບຂອງກິນໄປໄວ້ກະຕ່າລົດຖ້າແມ່ເດີ. ເຂົາຈະມາປິດຄລິບໃຫ້ແມ່ກ່ອນໄໝ? ປິດຄລິບ ບອກກັນແລ້ວ ຈະໃຫ້ດິງດິງແມ່ເດີ. ບາຍບາຍ. ສະບາຍດີນຳຕິ? ສະບາຍດີ. ຝາກເປັນກຳລັງໃຈໃຫ້ດິງດິງແດ່ເດີນະເນາະ. ຕອນນີ້ກຳລັງຊິໄປເພນພີ່ນ້ອງ ກຽມເຂົ້າໄດ້ເອົາບັງໄດນີ້ເນາະ ກິນເຂົ້າສວຍມື້ນີ້ ເພາະວ່າຊ້ຳດອນເພິ່ນມາແຕ່ຍາມມອງ ມາແຕ່ຍາມມອງ ແລ້ວກໍເລີຍໄປໄລ່ງົວຢູ່ນາ ຊ້ຳແລ້ວກິນເຂົ້າພໍດີ ຈົນວ່າເພນ ຈົນຮອດເວລາໄປເພນພີ່ນ້ອງເອີຍ. ໄປ ແມ່ນ້ຳຄິງກໍຊິໄດ້ມາປິດຄລິບເອົາຕອນນີ້ພີ່ນ້ອງ ຄລິບນີ້ເນາະ ເພາະວ່າຖ່າຍໄປເລື້ອຍ ຍາວໄປເລື້ອຍ ແຕ່ເຊົ້າພຸ້ນ. ພໍ້ກັນໃໝ່ຄລິບໜ້າເດີ ຝາກເປັນກຳລັງໃຈໃຫ້ແດ່ພີ່ນ້ອງ. ຂອບໃຈຂອບຄຸນ FC ທີ່ເຂົ້າມາເບິ່ງທຸກຄົນເດີ. ບາຍບາຍ.